ບາຍດີເນາະ, ມື້ນີ້ເຮົາກໍຊິມາໃຫ້ເບິ່ງລົດຖີບລຸ້ນແຕ່ກີ້ເນາະ, ບໍ່ຮູ້ວ່າລຸ້ນໃດບໍ່ຈັກເລີຍ, ໃຜຮູ້ຈັກກໍຄອມເມັນບອກໄດ້ເດີ. ຄືຫາກໍໄດ້ມາເນາະ, ນີ້ເບິ່ງລຸ້ນຍີ່ຫໍ້ມັນ ເພິ່ນກໍຈະທັບຢູ່ນີ້, ບໍ່ຮູ້ວ່າເປັນລຸ້ນໃດເນາະ. ຈະມີຕົວນີ້ ແລ້ວກໍຈະມີຕົວລັອກຄໍອີກນະ, ລົດຖີບລຸ້ນນີ້ ນີ້ ເຫັນບໍ່? ມີແນວລັອກຄໍ ພວກບີພວກຫຍັງຍັງແໜ້ນໆເລີຍເນາະ, ຍູ້ໄປຍູ້ມາໄດ້ປົກກະຕິ. ເຜົານີ້ຍັງແໜ້ນໝົດເນາະ ເຜົາມັນນີ້. ແລ້ວກໍມາເບິ່ງຕົວເລກນີ້ເນາະ, ມັນຈະມີສະຕິກເກີຕົວນີ້ ເຫັນບໍ່? ສະຕິກເກີນີ້ ສະຕິກເກີນີ້ຍັງບໍ່ທັນລ້າງນີ້, ລ້າງແຕ່ນ້ຳຢານີ້ໜ້າຈະໃສແນ່ນອນເນາະຕົວນີ້. ແລ້ວກໍຈະມີຕົວເລກຢູ່ຄໍມັນນີ້ ຢູ່ອັນນ່າ ໃຕ້ເບາະນີ້ ມີຕົວເລກນີ້ ເຫັນບໍ່? ຕົວເລກຍັງໃສຄືເກົ່າຢູ່ເນາະ, ລົດບໍ່ທັນລ້າງເດີ, ຫາກໍໄດ້ມາວ່າຊິລ້າງຢູ່ ຊິລ້າງໄວ້. ມີຄາຄ້ຳ ມີຫຍັງຍັງຄືເກົ່າ, ລໍຊໍຍັງດີດ ດີດຄັກຄືເກົ່າເນາະ. ມີແຕ່ໄຊລີນຈັກໜ້ອຍນີ້ ດີດຄັກຄືເກົ່ານີ້. ນີ້ກໍມີໂຕຊ້ອນທ້າຍນີ້ ໜ້າຈະເປັນຂອງເດີມແລ້ວເນາະ, ຂີ້ໝ້ຽງບໍ່ກິນເນາະ, ຂະໜາດປະຕາກແດດຕາກຝົນໄວ້ເນາະ, ຂີ້ໝ້ຽງຍັງບໍ່ກິນເລີຍເນາະ, ຂອງແທ້ແນ່ນອນຕົວນີ້. ນີ້ ຕົວນີ້ກໍຍັງດີດຄັກຄືເກົ່າຢູ່ນີ້. ໃຜຮູ້ຈັກກໍຄອມເມັນບອກເດີວ່າເປັນລຸ້ນໃດນີ້ເນາະ, ໃຜຮູ້ຈັກຄອມເມັນບອກເດີວ່າເປັນລຸ້ນໃດ. ຄືເຮົາຊື້ມາວ່າຊິມາປັ່ນໄວ້ເອຢູ່ຮ້ານເນາະ, ບໍ່ເຄີຍເຫັນ, ແຕ່ເກີດມາກໍຍັງບໍ່ເຄີຍເຫັນເນາະ ລົດລຸ້ນນີ້ເນາະ. ແຕ່ເກີດມາກໍເຫັນເທື່ອດຽວນີ້ແຫຼະ ລົດລຸ້ນນີ້ນະ. ໃຜຮູ້ຈັກວ່າເປັນລຸ້ນໃດກໍຄອມເມັນບອກເດີ. ແຕ່ເກີດມາຫາກໍເຄີຍເຫັນເນາະ, ເປັນເຫຼັກແຂງໝົດເນາະ ຕົວນີ້ເນາະ. ນີ້ເຫັນບໍ່? ຍັງແຂງໝົດເລີຍນີ້, ຍັງດີໆ ຍັງໜາໆເລີຍນີ້, ເນື້ອເຫຼັກຍັງໜາເບິດເລີຍນີ້, ແໜ້ນໆເລີຍນີ້. ຕົວນີ້ໜ້າຈະເປັນສະແຕນເລດເດີ ຕົວນີ້ບໍ່ແມ່ນເຫຼັກ, ຕົວນີ້ໜ້າຈະເປັນສະແຕນເລດ ເພາະວ່າຂີ້ໝ້ຽງບໍ່ກິນເນາະ. ຕົວນີ້ເຮົາລ້າງອອກກໍໄດ້ເດີນີ້. ຄັນວ່າເປັນເຫຼັກກໍເຫຼັກສະໄໝແຕ່ກີ້ເນາະ. ໃຜຮູ້ຈັກວ່າເປັນລຸ້ນໃດ ຄອມເມັນບອກແດ່, ທັກທາຍກັນ. ໃຜຮູ້ຈັກກໍທີ່ໄປທີ່ມາກໍບອກເດີ ວ່າມັນເປັນລົດຖີບປີໃດຍຸກໃດເນາະ ຕົວນີ້. ແຕ່ກີ້ວ່າຊິມາແຕ່ງງາມໆແຫຼະ ເອຮ້ານເນາະ, ຫຼືວ່າມີຄົນສົນໃຈຢາກເອົາໄປດູແລຕໍ່ກໍທັກເຂົ້າມາເນາະ, ໃຫ້ລາຄາມາເບິ່ງເນາະ. ຄັນວ່າຖືກໃຈເຮົາກໍປ່ອຍໃຫ້ ເພາະວ່າຕົວນີ້ກໍຫາຍາກເນາະ ເພື່ອຊິໄດ້ມາ. ຕົວນີ້ໄປເຫັນໃນບ້ານເຂົາ ແຕ່ກີ້ເຂົາພວກເຫຼັກເສດຖາມຊື້ ເຂົາກໍບໍ່ຂາຍເນາະ. ເຮົາຈັກເວົ້າຄໍນະ ຖືກຄໍນະ ເຂົາຈຶ່ງຂາຍໃຫ້ ບໍ່ຈັກເນາະ. ເອົ້າ ໃຜຢາກໄດ້ທັກມາ ໄປດູແລຕໍ່. ຈົບຄລິບ.